ນີ້ກໍໄດ້ເນາະ ຫາຍໜ້າຫາຍຕາໄປໂດນ. ດຽວ ວາຍ ມານັ່ງເຫງົານັ່ງເສົາຫຍັງນີ້? ໄປເບິ່ງໂຊກຊະຕານຳແມ່ໝໍເພິ່ນ. ເຮົາບໍ່ຢາກໄປດອກ ແມ່ເພິ່ນຫ້າມບໍ່ໃຫ້ໄປນະ. ໃຈດີ ແມ່ດ່າເອງ. ໂອ້ຍ ບໍ່ດ່າດອກນາ ເຈົ້າໄປຕົວະແມ່ເຈົ້າວ່າ ເຈົ້ານະໄປຕະຫຼາດນຳຂ້ອຍ. ແມ່ເພິ່ນກໍບໍ່ເຊື່ອ. ໂອ້ຍ ເຊື່ອນະ ໄປບອກຕາມຂ້ອຍເວົ້າຫັ້ນແຫຼະ. ດຽວຖ່າຍໜຶ່ງ. ແມ່ ແມ່ ແມ່ນຫຍັງລະລູກ? ໝູ່ລູກມາຊວນໄປຕະຫຼາດນັດ. ອໍ ລູກໄປຕະຫຼາດນັດເດີ. ໄດ້ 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 ຟ້າວໄປລະຟ້າວກັບເດີລູກເດີ. ຈ້າ. ໂດຍ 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 ໄປກັນເດີ. ຟ້າວມາເດີ ມັນຈະຄ່ຳເດີ. ໄປຕະຫຼາດນັດເດ້. ໂອ້ຍ ເປັນຈັ່ງໃດ ໄດ້ໄປບໍ່? ໂອ້ຍ ໄດ້ໄປ ໄດ້ໄປ. ແລ້ວເຈົ້າເວົ້າກັບແມ່ເຈົ້າວ່າຈັ່ງໃດ? ໂອ້ຍ ເຮົາກໍວ່າທ່ຽວຕະຫຼາດນັດຕົວະ ເອົາແນວອື່ນຈະໄດ້ໄປຫວາ? ໄປ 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 ປ້າ ດຽວປ້າຖືເກີບກ່ອນ. ນີ້ແຫຼະຄືລົດຂ້ອຍ. ນີ້ຫວາລົດເຈົ້າ. ເອົ້າ ຂຶ້ນມາລະແມ. ຈັບແໜ້ນໆລະ. ຮອດແລ້ວ ບັດນີ້ເລີ່ມ. ຢູ່ບໍ່ນີ້? ໝໍ ແມ່ໝໍ. ແຕ່ວ່າຫັ້ນເນາະ ມັນໃຜນັ້ນ? ຂ້ອຍເອງແມ່ໝໍ. ຂ້ອຍກັບໝູ່ຂ້ອຍຈະມາເບິ່ງລາຍມື. ຈັ່ງໃດໝູ່ຈະເຂົ້າມາ? ນີ້ຕາ ເຂົ້າໄປລະແມ. ໂອ້ຍ ຂ້ອຍຢ້ານນະ. ໂອ້ຍ ເຈົ້າຊິໄປຢ້ານຫຍັງ? ແມ່ໝໍເຂົາບໍ່ເຮັດຫຍັງເຈົ້າດອກ. ເອີໆ ໄປກໍໄດ້. ຖ້ານີ້ແຫຼະ. ເອີ ເຂົ້າໄປໂລດ ເຂົ້າໄປໂລດ. ເຈົ້າມາເບິ່ງໂຊກຊະຕາຂອງເຈົ້າແມ່ນບໍ່? ແມ່ໝໍຮູ້ໄດ້ຈັ່ງໃດ? ສະບາຍດີແມ່ໝໍ. ມື້ນີ້ຈະມາເບິ່ງ ລາຍນິ້ວມື. ແບມືເຈົ້າມາ. ໃຫ້ມືຄືປະສັນໄດ້ຫວາ? ເນື້ອຄູ່ຂອງເຈົ້າເປັນຄົນທີ່ຮັ່ງມີ ມີທຸກສິ່ງທຸກຢ່າງ. ແມ່ນແທ້ບໍ່? ມີເງິນມີຄຳ. ອີ່ຫຼີບໍ່? ມີລົດຕູ້. ຮະ? ມີຍົນຂີ່ ແລ້ວເຈົ້າຈະໄດ້ສົມຫວັງໃນຄວາມຮັກ. ຄັນຊັ້ນລູກໄປບອກອີ່ແມ່ລູກກ່ອນເດີ. ໂອ້ຍ ແມ່ໝໍ ສ່ຳນີ້ເດີ ຂອບໃຈຫຼາຍໆ ໄປກ່ອນເດີ. ບາຍບາຍລະ ສ່ຳນີ້ແຫຼະ. ເຊີນຈ້ະ. ແມ່ໝໍ ມາກ່ອນ. ໄປໂຊ ກັບເຮືອນ. ເອີ ກັບກໍກັບ ໄປ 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 ດຽວອີ່ແມ່ກູຊິດ່າແຫຼະ. ໂອ້ຍ ກັບ ກັບ ກັບ. ຈັບດີແລ້ວ. ແມ່ ແມ່ ແມ່ໝໍບອກວ່າໂຊກຊະຕາຂອງລູກດີ. ລູກ ຄົນເຮົາຈະຮັ່ງຈະມີນະ ມັນຍ້ອນໂຕເຮົາເອງ. ເຮົາສ້າງ ເຮົາເຮັດເອງ ເຮົາຈຶ່ງເປັນຄົນລວຍຫັ້ນນະ. ບໍ່ຈຳເປັນໃຊ້ມືໃຊ້ຕີນກໍລວຍແລ້ວ. ໂຊກຊະຕານະມັນຊ່ອຍເຮົາໄດ້. ໃຫ້ແມ່ເວົ້າຈັກເທື່ອລູກ. ໝໍເພິ່ນຕົວະລູກຫັ້ນ ລູກຮູ້ບໍ່? ເອີ ແມ່ ກັບໝໍເພິ່ນເວົ້າແບບນັ້ນ. ໂອ້ຍ ລູກ ລູກຢ່າໄປເຊື່ອຫຼາຍແມ່ ເລື່ອງເວົ້າແບບນັ້ນນະ ມັນອາດຈະບໍ່ແມ່ນຈິງ ແລະ ຊີວິດລູກນະອາດຈະຕ່ຳຕ້ອຍກວ່າທີ່ຄິດໄດ້ລູກ. ຈັກເທື່ອລູກ ພຽງເຮົາອະທິຖານສາທຸ ມັນກໍໄດ້ແລ້ວ. ບໍ່ຈຳເປັນຕ້ອງໄປເຮັດໄປສ້າງມັນດອກ. ເວົ້າຫຼາຍແລ້ວ. ແມ່ ແມ່.